ຄຳສັບພາສາຈີນກ່ຽວກັບການຄ້າຂາຍ ມີຄຳໃດແດ່ ໄປຮຽນນຳກັນເລີຍ. 商业 商业 ທຸລະກິດ. 生意 生意 ການຄ້າ ການເຮັດທຸລະກິດ. 贸易 贸易 ການຄ້າຂາຍ. 买卖 买卖 ຊື້ຂາຍ. 客户 客户 ລູກຄ້າ. 顾客 顾客 ຜູ້ຊື້ ຫຼືວ່າລູກຄ້າ. 产品 产品 ສິນຄ້າ. 商品 商品 ສິນຄ້າທີ່ຂາຍໃນຕະຫຼາດ. 价格 价格 ລາຄາ. 成本 成本 ຕົ້ນທຶນ. 利润 利润 ກຳໄລ. 折扣 折扣 ສ່ວນຫຼຸດ. 付款 付款 ການຈ່າຍເງິນ. 收款 收款 ຮັບເງິນ. 合同 合同 ສັນຍາ. 订单 订单 ໃບສັ່ງຊື້. 开发票 开发票 ອອກໃບບິນ. 发货 发货 ຈັດສົ່ງສິນຄ້າ. 收货 收货 ຮັບສິນຄ້າ. 市场 市场 ຕະຫຼາດ. 进口 进口 ນຳເຂົ້າ. 出口 出口 ສົ່ງອອກ. 货运 货运 ຂົນສົ່ງສິນຄ້າ. 运费 运费 ຄ່າຂົນສົ່ງ. 订单管理 订单管理 ການຈັດການໃບສັ່ງຊື້. 在线支付 在线支付 ຈ່າຍເງິນອອນລາຍ. 批发 批发 ຂາຍສົ່ງ. 零售 零售 ຂາຍຍ່ອຍ. 经销商 经销商 ຕົວແທນຈຳໜ່າຍ.買一送一 買一送一 ຊື້ໜຶ່ງແຖມໜຶ່ງ. 免費贈品 免費贈品 ຂອງແຖມຟຣີ. 限時優惠 限時優惠 ສ່ວນຫຼຸດເວລາຈຳກັດ. 打折 打折 ຫຼຸດລາຄາ. 優惠活動 優惠活動 ກິດຈະກຳສ່ວນຫຼຸດ. 包郵 包郵 ສົ່ງຟຣີ. 快遞 快遞 ຈັດສົ່ງດ່ວນ. 到付 到付 ຈ່າຍປາຍທາງ. 寄付 寄付 ຈ່າຍຕົ້ນທາງ ຫຼືວ່າຜູ້ຝາກເປັນຄົນຈ່າຍ. 退貨 退貨 ຄືນສິນຄ້າ. 換貨 換貨 ປ່ຽນສິນຄ້າ. 售後服務 售後服務 ບໍລິການຫຼັງການຂາຍ. 退款 退款 ຄືນເງິນ. 商家 商家 ຜູ້ຄ້າ ພໍ່ຄ້າແມ່ຄ້າ. 好的，感謝大家的收看。如果你想了解更多的詞彙，歡迎在視頻下方留言。大家再見。